ອາໂລ ອາໂລ ສະບາຍດີທຸກຄົນ. ຫວັງວ່າຈະໄດ້ຍິນເນາະ. ກໍພໍດີວ່າຊ່ວງນີ້ກໍມີການຫ່າງຫາຍຈາກການເຮັດຄລິບໄປຄ່ອນຂ້າງດົນເຕີບ. ມັນກະດ້ວຍບັນຫາຫຼາຍໆຢ່າງ ບໍ່ວ່າຈະເປັນເລື່ອງວຽກງານ ແລ້ວກໍບັນຫາສ່ວນຕົວອີ່ຫຍັງຕ່າງໆ ແລະ ໃນ EP ນີ້ກໍອາດຈະເປັນພອດແຄສ EP ທີ 1 ສຳລັບຊ່ອງໃໝ່ເຮົາເນາະ ເປັນການກັບມາເຮັດຄອນເທັນຢູທູບໃໝ່ອີກຄັ້ງໜຶ່ງ ແລະ ແນວທາງຂອງເນື້ອຫາຂອງຄອນເທັນມັນກະຄືຊິແຕກຕ່າງໄປຈາກສະໄໝເມື່ອກ່ອນ ເພາະວ່າຕອນນີ້ເຮົາກະເຕີບໂຕແລ້ວ ແລ້ວກໍເປັນຜູ້ໃຫຍ່ຫຼາຍໆຂຶ້ນຫັ້ນນະ ແລ້ວກໍຜ່ານຂະບວນການການເຮັດວຽກ ຫຼືວ່າການພັດທະນາຕົວເອງມາຄ່ອນຂ້າງຫຼາຍ. ແລ້ວກໍມັນກໍມີເລື່ອງລາວທີ່ມັນເກີດຂຶ້ນໃນຊ່ວງຊີວິດ ໃນຊ່ວງເວລາທີ່ຜ່ານມາ ກໍຢາກຈະມາແບ່ງປັນໃຫ້ເພື່ອນໆ ແລ້ວກໍນ້ອງໆທີ່ເຂົ້າມາຕິດຕາມຊ່ອງໃໝ່ຂອງເຮົາ. ກະຫວັງວ່າເລື່ອງລາວນັບຈາກນີ້ໄປເນາະ ທີ່ເຮົາຈະແບ່ງປັນ ມັນກະຈະສາມາດເປັນປະໂຫຍດ ແລ້ວກໍເປັນແນວທາງ ຫຼືວ່າເປັນອຸທາຫອນ ສຳລັບຈະໃຫ້ທຸກຄົນເອົາໄປນຳໃຊ້ ຫຼືວ່າປະຍຸກໃຊ້ກັບຊີວິດຂອງເຈົ້າຂອງເນາະ. ບໍ່ວ່າຈະເປັນທັງເລື່ອງດີ ແລ້ວກໍເລື່ອງບໍ່ດີທີ່ມັນເກີດຂຶ້ນ ມັນກະລ້ວນແລ້ວແຕ່ເປັນບົດຮຽນບົດໜຶ່ງ ຫຼືວ່າເປັນເລື່ອງລາວໜຶ່ງທີ່ມັນຖືກຂຽນຂຶ້ນຢູ່ໃນຊີວິດຂອງເຮົາໃນຊ່ວງເວລາທີ່ຜ່ານມາ. ກໍເລີຍຢາກຈະມາເຮັດພອດແຄສຢູ່ໃນຊ່ອງນີ້ ແລ້ວກໍຈະມາແບ່ງປັນເລື່ອງລາວປະສົບການໃຫ້ທຸກຄົນໄດ້ເປັນຕົວຢ່າງເນາະ. ອັນໃດທີ່ເປັນປະໂຫຍດກະເອົາໄປນຳໃຊ້, ອັນໃດທີ່ບໍ່ເປັນປະໂຫຍດກະຖືວ່າຂ້າມໆໄປກໍແລ້ວກັນ. ຫຼັກໆກະຊິແມ່ນເປັນເລື່ອງຂອງການເຮັດວຽກ, ກະຄືປະສົບການການທຳງານຫັ້ນແຫຼະ ຊະສ່ວນໃຫຍ່ເນາະ. ເລື່ອງລອງໆຕໍ່ມາກະຊິເປັນເລື່ອງຂອງເລື່ອງສ່ວນຕົວ, ກະຄືເລື່ອງຄວາມຮັກ ຫຼືວ່າເລື່ອງຄອບຄົວອີ່ຫຍັງຕ່າງໆ ທີ່ມັນເກີດຂຶ້ນ. ແລະກໍສຳລັບ EP ນີ້ກໍຊິເປັນ EP ແລກຂອງເຮົາ, ກໍຊິມາແບ່ງປັນເລື່ອງລາວ ກໍເບົາໆແດ່ໜ້ອຍໜຶ່ງ, ບໍ່ຄ່ອຍຊີຣຽສປານໃດ. ກໍຄືຈະແນະນຳເລື່ອງປະສົບການການເຮັດວຽກ, ກໍຄືປະສົບການການທຳງານຂອງຕົວເຮົາເອງເນາະ, ກໍຄືຕົວຂອງອ້າຍເອງ ທີ່ຢາກຈະແບ່ງປັນໃຫ້ນ້ອງໆ. ຫຼັກໆເນາະ ສຳລັບນ້ອງນັກຮຽນ ນັກສຶກສາ ຫຼືວ່າກຳລັງສຶກສາຮຽນຢູ່ຂະນະປັດຈຸບັນນີ້, ຈາກປະສົບການຂອງອ້າຍເນາະ ຢາກຈະແນະນຳໃຫ້ບັນດານ້ອງໆຂອງເຮົາຫັ້ນນະ ສຸມໃສ່ໃນເລື່ອງຂອງການເຮັດວຽກ ຫຼືວ່າເລື່ອງຮຽນ ຫຼືວ່າຕັ້ງໃຈຮຽນ ແລ້ວກະເລື່ອງຕັ້ງໃຈຮຽນນີ້ມັນເປັນຄວາມສຳຄັນທີ່ລອງລົງມາເນາະ. ຄວາມສຳຄັນຫຼັກໆທີໜຶ່ງນີ້ ອ້າຍຢາກໃຫ້ນ້ອງໆສຸມໃສ່ໃນເລື່ອງຂອງການໂຟກັສ ເລື່ອງຂອງການຫາເງິນຈະດີກ່ອນ. ເພາະວ່າຈາກປະສົບການຂອງອ້າຍໄດ້ຜ່ານມາ ຖືວ່າເປັນນັກຮຽນນັກສຶກສາ ກໍເຄີຍໄປມາແລ້ວ ຈົນມາຮອດຂະນະປັດຈຸບັນນີ້ ອ້າຍເຖິງຕະໜັກໄດ້ວ່າ ທັກສະເລື່ອງຂອງການຫາເງິນນີ້ ມັນເປັນເລື່ອງທີ່ສຳຄັນກວ່າເລື່ອງຂອງການຮຽນເນາະ. ໃນຊ່ວງທີ່ວ່າເຮົາເປັນນັກຮຽນນັກສຶກສາ ເຮົາຈະມີເວລາວ່າງຫຼາຍ, ມີໂອກາດ ແລ້ວກໍມີໄອເດຍໃນການເຮັດ. ຢາກໃຫ້ນ້ອງໆລົງມືເຮັດໃນຊ່ວງນີ້, ພະຍາຍາມສຶກສາ, ຄົ້ນຄວ້າ, ຫາຄວາມຮູ້ ແລ້ວກໍພະຍາຍາມສ້າງເງິນ, ສ້າງຊັບສິນໃຫ້ມັນໄດ້ໃນຊ່ວງນັ້ນ. ເພາະວ່າຈາກທີ່ອ້າຍຜ່ານມາຫັ້ນນະ, ເວລາທີ່ພວກເຈົ້າຈົບຈາກສະຖາບັນການສຶກສາຮຽນແລ້ວ, ຖ້າພວກເຈົ້າບໍ່ມີສະກິລຈຳພວກນີ້, ແລ້ວກະສົມມຸດວ່າຈົບມາກໍຫວັງວ່າແຄ່ໄປຫາວຽກເຮັດງານທຳ, ມັນຈະບໍ່ສາມາດຫາເງິນລ້ຽງຊີບນ້ອງໆໄດ້. ເພາະສະນັ້ນ ສະກິວການຫາເງິນ ຫຼືວ່າທັກສະການຫາເງິນນີ້ເປັນສິ່ງທີ່ສຳຄັນກ່ອນໃບຄະແນນ ຫຼືວ່າໃບປະລິນຍາທີ່ພວກນ້ອງໄດ້ຮຽນຈົບມາຈາກສະຖາບັນເນາະ. ກະຈະວ່າສຳຄັນກະສຳຄັນຢູ່, ຄວາມຮູ້ຈາກໂຮງຮຽນ ຫຼືວ່າໃບປະລິນຍາເນາະ ກະສຳຄັນ, ແຕ່ວ່າມັນສຳຄັນໜ້ອຍກວ່າທັກສະການຫາເງິນເນາະ. ພວກນ້ອງໆຈົ່ງຕະໜັກ ແລ້ວກໍຈຳເອົາໄວ້ໃນເລື່ອງນີ້, ເພາະວ່ານີ້ຄືຈາກປະສົບການຈິງທີ່ອ້າຍໄດ້ຜ່ານຜ່າມາກ່ອນ. ຈົນປັດຈຸບັນນີ້ອ້າຍກະຈົບອອກມາ ແລ້ວກໍໃຊ້ເວລາໃນການເຮັດວຽກເກືອບ 5 ຫຼືວ່າ 6 ປີແລ້ວ ຈາກປະສົບການການທຳງານເນາະ. ກະຖືວ່າຕໍ່ສູ້ ແລ້ວກໍຟັນຝ່າຄ່ອນຂ້າງໜັກໜາຢູ່ພໍສົມຄວນ, ຍ້ອນວ່າສະໄໝກ່ອນເຮົາບໍ່ໄດ້ສຸມໃສ່ໃນເລື່ອງຂອງການຫາເງິນ, ແລ້ວກໍຈົນລໍຖ້າຈົບອອກມາແລ້ວຈັ່ງມາໂຟກັສ, ມັນກະຄ່ອນຂ້າງເມື່ອຍໄປໜ້ອຍໜຶ່ງ. ແລ້ວກໍສະກິວຕໍ່ມາເນາະ ທີ່ອ້າຍຢາກຈະແນະນຳ ກໍຄືເວົ້າເລື່ອງພາສາຕ່າງປະເທດ. ພວກນ້ອງໆທີ່ວ່າເປັນນັກຮຽນນັກສຶກສາທີ່ເຕີບໃຫຍ່ຂຶ້ນມາລຸ້ນຫຼັງ ຄວນຈະ ຫຼືວ່າຈະຕ້ອງສຸມໃສ່ ແລ້ວກໍໂຟກັສໃຫ້ມາກທີ່ສຸດ ເວົ້າເລື່ອງການສຶກສາພາສາຕ່າງປະເທດ, ຫຼັກໆກໍຄືພາສາອັງກິດເນາະ ຖ້າເປັນໄປໄດ້. ເພາະວ່າຖ້າເຈົ້າໄດ້ພາສາອັງກິດ ເຈົ້າຈະບໍ່ມີຂໍ້ຈຳກັດທາງດ້ານຄວາມຮູ້ ແລະກະການສຶກສາຂອງເຈົ້າ. ເຈົ້າສາມາດໄປສຶກສາ ຫຼືວ່າຮຽນຮູ້ສິ່ງຫຍັງກໍໄດ້ຢູ່ທົ່ວໂລກນີ້ ຖ້າເຈົ້າຮູ້ພາສາອັງກິດ, ເພາະວ່າຄວາມຮູ້ມັນຫາໄດ້ຈາກໂຊຊຽວໃນທົ່ວໄປ, ບໍ່ວ່າຈະເປັນຢູທູບ ເຟສບຸກ ຫຼືວ່າໃນແພລດຟອມກູເກີນ ຫຼືວ່າໃນແຊັດຈີພີທີ ເຈົ້າສາມາດໄປຊອກຫາຄວາມຮູ້ ຄົ້ນຫາ. ຖ້າຫາກວ່າເຈົ້າຮູ້ພາສາອັງກິດ ເຈົ້າຢາກຮູ້ຫຍັງ ເຈົ້າສາມາດໄປເສີດ ໄປຊອກ ໄປຮຽນຮູ້ໄດ້. ນີ້ຄືຄວາມສຳຄັນຂະນະປັດຈຸບັນໄປເຖິງໂລກອະນາຄົດ. ຖ້າເຈົ້າບໍ່ຮູ້ພາສາອັງກິດ ແນ່ນອນຄວາມຮູ້ເຈົ້າຈະແຄບ ແຄບທີ່ສຸດເລີຍແຫຼະ. ຖ້າຮູ້ພຽງແຕ່ພາສາລາວ ຫຼືວ່າພາສາໄທ ຄວາມຮູ້ມັນຈະຢູ່ແຄ່ກະຈຸກມືດຽວ. ນີ້ຄືສິ່ງທີ່ອ້າຍຢາກແນະນຳເປັນເລື່ອງທີສອງເນາະ ສຳລັບເພື່ອນໆ ຫຼືວ່ານ້ອງໆຂອງເຮົາ.